ເນາະ ສະບາຍດີເນາະ. ອັນໂຕນີ້ແມ່ນເຄື່ອງມາໃໝ່ 750 ເດີເນາະ, ຊິມາຣີວິວໃຫ້ເບິ່ງ ອັນປຸ່ມມັນຍັງໃສໆເນາະ, ຍັງໃສໆແຂງເລີຍ, ຊິມາຫຼິ້ນແຕ່ລະປຸ່ມໃຫ້ເບິ່ງເດີ. ໄດ້ເບິດທຸກປຸ່ມເນາະ. ຈັກໜ້ອຍລົງແຊມລົງນັ້ນຄົບເລີຍ, ໃສ່ຈັງຫວະຈັງຫຍັງໃຫ້ ນີ້ເນາະ ນີ້ເນາະ. ບັດນີ້ມາລອງເບິ່ງແຕ່ລະປຸ່ມເລີຍເນາະ, ເບິ່ງ ຟັງສຽງເບິ່ງຊະ. ເອົາເປັນບອຍບໍ່ ເປັນສະຕາຍ ເອົາເປັນປຽໂນເດີເນາະ. ດຽວຈະຈັບໃຫ້ເບິ່ງເດີ, ເພາະໄດ້ໃຊ້ຂາຕັ້ງມີຜູ້ດຽວເນາະ. ຢ້ຳເນາະ 750 ແມ່ນຈໍຂາວດຳເດີ, 950 ລະແມ່ນເປັນຈໍສີ ນີ້ເນາະ. ໃຫ້ຮູ້ນຳກັນເລີຍ. ແລ້ວແມ່ນ 950 ເນາະ, ຍັງບໍ່ທັນໄດ້ເປີດເນາະ. ປຸ່ມຖືວ່າຍັງງາມເນາະ, ບໍ່ມີປຸ່ມໃດງາວ ປຸ່ມໃດດຳ ປຸ່ມໂຕນີ້ເນາະ. ໂອເຄເນາະ, ຂໍຈົບເທົ່ານີ້ເນາະ ຄລິບນີ້ເນາະ. 750 ເນາະ, ແລ້ວຊິເປັນຣີວິວໂຕອັນນ່າ 950 ຕໍ່ເລີຍບໍ່ ຫຼືຈັ່ງໃດເນາະ? ໂຕ 950 ຕໍ່ເລີຍກໍໄດ້ເນາະ. ສຽບໄຟແປັບໜຶ່ງເດີ. ເອົາເນາະ ນີ້ແມ່ນ 750 ເນາະ, ຕອນນີ້ແມ່ນ 950 ເນາະ, ຊິເອົາມາເບິ່ງໃກ້ໆເນາະ. ເອົາເປັນນີ້ຊະເນາະ, ຊິປັບກ້ອງໃໝ່ ປັບມຸມກ້ອງໃໝ່ ນີ້ເນາະ. ກຳລັງເປີດເຄື່ອງເດີ. ຍາມບາກຖ່າຍຜູ້ດຽວເນາະ, ມີຄົນຈັບຊ່ວຍ. ນີ້ເນາະ, ໃຜສົນໃຈຕິດຕໍ່ມາໂຕນີ້ກໍໄດ້ເນາະ. ອັນນີ້ແມ່ນເປັນເບີຮ້ານເຮົາເດີ BM Music ເນາະ. ນີ້ເນາະ, ໂຟກັສໃຫ້ແດ່ກ້ອງ ນີ້ເນາະ. ໂຟກັສແລ້ວບໍ່? ນີ້ເດີ ຕິດຕໍ່ມາໂຕນີ້ກໍໄດ້ເດີ. ນີ້ເນາະ, ເຄື່ອງມັນເປັນຈໍສີເນາະ ອັນນີ້ເນາະ, 950 ເປັນຈໍສີເນາະ. ຊິມາເທສໃຫ້ເບິ່ງເດີ, ຊິມາເທສແຕ່ລະປຸ່ມໃຫ້ເບິ່ງເດີ. ສຽງຂຶ້ນກ່ອນເລີຍເນາະ. ໂຕນີ້ປຸ່ມຍັງແຂງເນາະ, ຂໍບອກກ່ອນເລີຍ ມັນໂພງນຸ້ມກວ່າອັນນ່າ 750 ຈໍສີ. ນີ້ເນາະ, ຖືວ່າໄດ້ເບິດເນາະ. ບັດນີ້ຊິມາເປີດລຳໂພງໃຫ້ຟັງໜ້ອຍ. ເອົາເປັນອາຄູສຕິກຊະ, ເມື່ອກີ້ປຽໂນລະ. ນີ້ເນາະ, ຟັງລຳໂພງນຳກັນ. ຖືວ່າປຸ່ມມັນຍັງແຂງເນາະ, ລອງມາສຳຜັດເບິ່ງເລີຍເນາະ ຖ້າບໍ່ເຊື່ອເນາະ. 950 ເນາະ, ປຸ່ມມັນຍັງນຸ້ມໆແຂງໆ, ເຂົາຄືຊິບໍ່ໄດ້ໃຊ້ງານປານໃດດອກ. ແລະ ໄອ້ພວກປຸ່ມດຽວນີ້ມັນຍັງໃສໆນີ້ນະ. ນີ້ເນາະ, ຄັກແທ້ມາໃຫ້ມາລອງດ້ວຍຕົວເອງເລີຍເນາະ. ສາມເຄື່ອງເນາະ, ເຄື່ອງໜຶ່ງມາຢູ່ທາງຂ້າງພີ້ເນາະ, ເອົາໄວ້ພີ້ເນາະ ໃຫ້ເບິ່ງນີ້. ແຖມອັນນ່າ ນີ້ເນາະ, ຂາຕັ້ງເນາະ, ຂາຕັ້ງຄູ່ ຂາຕັ້ງດຽວ ຂາຕັ້ງດຽວ, ແຖມຂາຕັ້ງ ແລ້ວກະ USB ເນາະ. ດຽວເອົາ USB ໃຫ້ເບິ່ງເດີ. ນີ້ເນາະ, ແຕ່ວ່າບາງບ່ອນຊິບໍ່ໄດ້ແຖມເນາະ. ອັນນີ້ແມ່ນເຮົາຂາຍ ແຕ່ມັນແຍກແມ່ນ 50 ພັນເນາະ, 55 ພັນ. ເນາະ ແຖມເອົາຕົວໃດກໍໄດ້ເນາະ ເລືອກໄດ້. ນີ້ເນາະ ນີ້ເນາະ ແຖມຂາຕັ້ງ ແຖມ USB ເນາະ ໃສ່ຈັງຫວະໃຫ້ພ້ອມ ຈັງຫວະຄົບ ເສບໄດ້ ອອກງານໄດ້ ແລ້ວກະຂາຕັ້ງເນາະ. ອັນນີ້ແມ່ນໂປຣໂມຊັນ ຫຼືວ່າຂໍ້ດີຂອງຮ້ານເຮົາ ນີ້ເນາະ. ເອົາເນາະ ໃຜສົນໃຈແມ່ນຕິດຕໍ່ມາເບີ 02052815415 ເນາະ. ຂອບໃຈເນາະ.